ວງຈຳປາສັກສຳເລັດການສ້າງຕັ້ງຕາແສງເປັນແຂວງທີສາມໃນທົ່ວປະເທດ. ສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ຕາງໜ້າຄະນະບໍລິຫານງານພັກແຂວງ ໃຫ້ສຳພາດກ່ຽວກັບຜົນສຳເລັດການສ້າງຕັ້ງຕາແສງໃນທົ່ວແຂວງວ່າ ແຂວງຈຳປາສັກໄດ້ເລີ່ມປະກາດສ້າງຕັ້ງຕາແສງໃນວັນທີ 13 ກຸມພາ 2026. ຕາແສງທີ່ສ້າງຕັ້ງທຳອິດແມ່ນຕາແສງສະໜາມໄຊນະຄອນປາກເຊ ແລະ ສຳເລັດການສ້າງຕັ້ງຕາແສງໃນທົ່ວແຂວງໃນຄັ້ງວັນທີ 30 ມີນາ 2026 ເຊິ່ງທັນຕາມລະດັບຄາດໝາຍເປັນແຂວງທີສາມໃນທົ່ວປະເທດ. ຜົນສຳເລັດໃນການສ້າງຕັ້ງຕາແສງແມ່ນໝາກຜົນແຫ່ງການຈັດຕັ້ງຜັນຂະຫຍາຍທິດນຳຂອງພັກ ແລະ ລັດຖະບານ ເຂົ້າໃນການສ້າງຮາກຖານການເມືອງໃຫ້ເຂັ້ມແຂງໜັກແໜ້ນ ເພື່ອຮັບປະກັນສິດເປັນເຈົ້າຂອງປະຊາຊົນຕາມທິດ ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຮັດ, ປະຊາຊົນຕິດຕາມກວດກາ ແລະ ປະຊາຊົນໄດ້ຮັບຜົນ. ເຊິ່ງມາຮອດປັດຈຸບັນນີ້ເຫັນວ່າມີທ່ວງທ່າທີ່ດີເນາະ, ທັງໄວ, ທັງຮອດ, ທັງເຖິງ. ສຳຄັນອີກອັນໜຶ່ງ ການເຜີຍແຜ່ ພວກເຮົາໄດ້ຈັດຕັ້ງການເຜີຍແຜ່ມະຕິກອງປະຊຸມໃຫຍ່ ແລ້ວກະແຜນພັດທະນາເສດຖະກິດສັງຄົມ ໃນໂອກາດພົບປະກັບຜູ້ປະກອບການນັກທຸລະກິດທົ່ວແຂວງຈຳປາສັກ ເຊິ່ງກະເປັນບັ້ນໜຶ່ງທີ່ເຮັດໃຫ້ນຳເອົາມະຕິຈິດໃຈຊີ້ນຳໄປເຜີຍແຜ່ໃຫ້ແກ່ຫຼາຍກຸ່ມຄົນໄດ້ຮັບຊາບເຂົ້າໃຈ ເພື່ອເປັນເອກະພາບໃນການຈັດຕັ້ງປະຕິບັດແຕ່ຫົວທີໃນປີທຳອິດຂອງການປະຕິບັດມະຕິກອງປະຊຸມ. ໂດຍກຳນົດສ້າງຕັ້ງ 46 ຕາແສງ. ພາຍຫຼັງສ້າງຕັ້ງຕາແສງສຳເລັດ, ຄະນະພັກອົງການປົກຄອງແຂວງໄດ້ເອົາໃຈໃສ່ກ່ຽວກັບການຍົກລະດັບຄວາມເຂັ້ມແຂງດ້ານອຸປະກອນ, ງົບປະມານ ແລະ ບຸກຄະລາກອນ. ພວກເຮົາຖືວ່າການສ້າງຕັ້ງກົນໄກຕ້ອງຄຽງຄູ່ກັບການສ້າງເງື່ອນໄຂໃຫ້ເຄື່ອນໄຫວໄດ້ຢ່າງຈິງຈັງ. ຍ້ອນແນວນັ້ນ, ຄະນະພັກອົງການປົກຄອງແຂວງໄດ້ສຸມໃສ່ການປະກອບອຸປະກອນ ໂດຍມອບລົດຈັກໜຶ່ງຄັນ, ຄອມພິວເຕີໜຶ່ງຊຸດ ໃຫ້ແຕ່ລະຕາແສງ ພ້ອມດ້ວຍເງິນສົດ 50 ລ້ານກີບຕໍ່ຕາແສງ, ລວມມູນຄ່າ 2 ຕື້ 300 ລ້ານກວ່າກີບ ແລະ ງົບປະມານບໍລິຫານ 91 ລ້ານກີບຕໍ່ປີ. ພ້ອມນີ້ກໍໄດ້ເປີດຊຸດຝຶກອົບຮົມຍົກລະດັບສ້າງຄວາມເຂັ້ມແຂງໃຫ້ພະນັກງານນຳພາຄຸ້ມຄອງຂອງເມືອງ, ນະຄອນ ແລະ ພະນັກງານຕາແສງ. ຈຸດປະສົງກໍເພື່ອສ້າງໃຫ້ຕາແສງກາຍເປັນບ່ອນນຳພາຊີ້ນຳໂດຍກົງຕໍ່ການຈັດຕັ້ງຂັ້ນບ້ານ, ເຮັດໃຫ້ການບໍລິຫານລັດມີຄວາມວ່ອງໄວ ແລະ ຕິດພັນກັບຮາກຖານຕົວຈິງ ຕາມຈິດໃຈຂອງຄຳແນະນຳເລກທີ 296 ຂອງຄະນະຈັດຕັ້ງສູນກາງພັກກ່ຽວກັບບ້ານ ແລະ ການຈັດຕັ້ງບ້ານ. ແຂວງພິເສດເດັ່ນທີ່ສຸດ ແມ່ນປັດຈຸບັນນີ້ເຮົາໄດ້ຈັດຕັ້ງປະຕິບັດໃນການປະກາດສ້າງຕັ້ງຕາແສງ ເຊິ່ງຕາມມະຕິຂອງກອງປະຊຸມສູນກາງກະແມ່ນບໍ່ໃຫ້ກາຍຢູ່ໃນກາງປີ 2027. ສະນັ້ນແຂວງຈຳປາສັກພວກເຮົາກໍໄດ້ຄົ້ນຄວ້າ ນັບແຕ່ການເກັບກຳຂໍ້ມູນວ່າແຂວງເຮົາຈະມີຈັກຕາແສງ, ແຕ່ລະຕາແສງຈະໃສ່ຊື່ອີ່ສັງ, ກໍໄດ້ເປີດຂະບວນການ ເອີ້ນວ່າເຜີຍແຜ່ມະຕິຄຳສັ່ງຕ່າງໆຂອງສູນກາງພັກຂອງລັດຖະບານ ກໍຄືຄຳແນະນຳຂອງຂະແໜງການກ່ຽວຂ້ອງຢ່າງລະອຽດ, ນັບແຕ່ຄະນະປະຈຳພັກແຂວງ, ກຳມະການພັກແຂວງ, ຈົນໄປຮອດເອີ້ນວ່າຮອງໜ່ວຍງານຢູ່ໃນຂັ້ນແຂວງ ແລະ ກໍແມ່ນຮອດຂັ້ນເມືອງ, ຂັ້ນບ້ານ, ເພື່ອໃຫ້ທັງໝົດການຈັດຕັ້ງພໍ່ແມ່ປະຊາຊົນນີ້ເຂົ້າໃຈກ່ອນວ່າ ເປັນຫຍັງຈຶ່ງສ້າງຕັ້ງຕາແສງ. ຈາກນັ້ນຄວາມເຂົ້າໃຈຢ່າງເລິກເຊິ່ງກຳແໜ້ນນະ ພວກເຮົາກໍໄດ້ວາງແຜນແຕ່ງຕັ້ງຄະນະຮັບຜິດຊອບເນາະ ແລ້ວກໍມີຄຳແນະນຳລະອຽດ ເພື່ອໃຫ້ຈັດຕັ້ງປະຕິບັດຕາມແຜນ. ຜ່ານການເຮັດຄືແນວນັ້ນ ເຮັດແທ້ເຮັດວ່ານີ້ແຫຼະເນາະ ພວກເຮົາຈຶ່ງສາມາດມາຮອດວັນທີ 13 ເນາະ 13 ເດືອນມີນາເນາະ ພວກເຮົາຈຶ່ງໄດ້ເລີ່ມຈັດຕັ້ງປະກາດຕາແສງທຳອິດຂອງແຂວງຈຳປາສັກໃນປີ 2026 ແມ່ນຕາແສງ ເອີ້ນວ່າສະໜາມໄຊຂຶ້ນກັບນະຄອນປາກເຊ ຊຶ່ງເປັນຕາແສງທຳອິດ. ຈາກນັ້ນກໍກຳນົດຄາດໝາຍໃນມະຕິກອງປະຊຸມທີ່ເປັນເອກະພາບທົ່ວພັກ ແມ່ນບໍ່ໃຫ້ກາຍອາທິດທຳອິດຂອງເດືອນເມສາ ຕ້ອງສາມາດປະກາດຕາແສງໃຫ້ສຳເລັດ 100 ສ່ວນ 100 ໂດຍແບ່ງໃຫ້ຄະນະປະຈຳພັກລົງຊີ້ນຳແຕ່ລະເມືອງ. ຜ່ານການປະຕິບັດນັ້ນ ມາຮອດອາທິດທຳອິດຂອງເດືອນເມສາ 2026 ພວກເຮົາຈຶ່ງໄດ້ສຳເລັດແມ່ນການປະກາດຕາແສງທັງໝົດ 46 ຕາແສງ ສຳເລັດ 100 ສ່ວນ 100. ພ້ອມນັ້ນຍັງໄດ້ຄັດເລືອກພະນັກງານນຳພາຄຸ້ມຄອງຂອງແຂວງ ລົງຊ່ວຍວຽກຮອບດ້ານຂອງເມືອງ, ນະຄອນ ແລະ ຕາແສງ ເພື່ອເປັນກຳລັງແຮງຂັບເຄື່ອນ ແລະ ສ້າງເປັນພະນັກງານສືບທອດໃນອະນາຄົດ.